າຈານ. ນ້ອງມີຊື່ວ່າ ເກວດອນ ຈຳປາສີ ເປັນນັກສຶກສາພະຍາບານປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳ. ມື້ນີ້ນ້ອງຈະມາສົ່ງສານນ້ຳໃຫ້ທ້າວ ນຳຂະບວນ ອາຍຸ 25 ປີ ຢູ່ບ້ານພະໂພ. ລາວເປັນຖອກທ້ອງ ມີໄຂ້ເລັກນ້ອຍ ເມື່ອຍ ຂາດນ້ຳ ເຮົາເລີຍໄດ້ມາສົ່ງສານນ້ຳໃຫ້. ຂັ້ນຕອນຕໍ່ໄປມາຊັກປະຫວັດຄົນເຈັບເລີຍ. ໂອ້ຍ ສະບາຍດີອ້າຍ ຊື່ຫຍັງເດ? ໂອ້ ໂດຍ ອາຍຸເທົ່າໃດ? ໂອ້ ໂດຍ ບ້ານໃດເດ? ໂອ້ ໂດຍ ຄົນເຈັບແມ່ນຖືກຕ້ອງກັບປະຫວັດ. ໂດຍ ນ້ອງມີຊື່ວ່າ ເກວດອນ ຈຳປາສີ ເປັນນັກສຶກສາພະຍາບານທີ່ລົງມາຝຶກປະຕິບັດງານຢູ່ຂະແໜງນີ້. ມື້ນີ້ນ້ອງຖືກແຕ່ງຕັ້ງມາສົ່ງສານນ້ຳໃຫ້ອ້າຍເດີ. ໂດຍ ຂໍຄວາມຮ່ວມມືແດ່ເດີອ້າຍ. ລ້າງມືຫ້າຂັ້ນຕອນ. ໃຫ້ຕີງຫຼາຍເດີ ເບື້ອງທີ່ສົ່ງສານນ້ຳ ຕີງຫຼາຍ ການສົ່ງສານນ້ຳໃຫ້ທ້າວນຳຂະບວນບ້ານພະໂພ ອາຍຸ 25 ປີ ແມ່ນສຳເລັດ. ຂໍຂອບໃຈ.